ມາພົບກັບສາວຄູປາຄຳອີກແລ້ວ. ມື້ນີ້ສາວຄູປາຄຳຈະມານຳສະເໜີໂປຣແກຣມເດັກອ່ອນ. ເດັກອ່ອນນີ້ແມ່ນຊ່ວງອາຍຸຫຼຸດ 1 ປີລົງມາ. ກ່ອນຈະເຂົ້າຊົ່ວໂມງຮຽນເຮົາ ສາວຄູປາຄຳຈະອະທິບາຍກ່ອນເນາະ ວ່າເດັກອ່ອນຮຽນຈັ່ງໃດແດ່. ເດັກອ່ອນຕ້ອງເຂົ້າຫ້ອງພ້ອມກັບຜູ້ປົກຄອງ ແລ້ວກໍມີຜູ້ປົກຄອງອຸ້ມຮຽນ. ຫຼັງຈາກທີ່ເລີ່ມຮຽນຊົ່ວໂມງມາທຳອິດ ເຮົາກໍຈະເປີດເພງ ເປີດເພງແລ້ວກໍເຂົ້າຊ່ວງຈິນຕະນາການ. ຊ່ວງຈິນຕະນາການແມ່ນໃຫ້ຜູ້ປົກຄອງອຸ້ມນ້ອງ ແລ້ວກໍກອດນ້ອງຮຽນ. ຄູຈະເອົາຫົວຂໍ້ໃຫ້ຜູ້ປົກຄອງເນາະ ແລ້ວໃຫ້ຜູ້ປົກຄອງຈິນຕະນາການສົ່ງຄືນຫາລູກໃນທ້ອງ ແລ້ວກໍກອດຮຽນປະມານ 10 ວິນາທີເນາະ ສົ່ງຄືນໃຫ້ລູກ 10 ວິນາທີ. ຫຼັງຈາກນັ້ນກໍຈະເຂົ້າສະໝອງເບື້ອງຂວາຂອງເຮົາເລີຍ. ຝຶກ ESP ເນາະ ເຊິ່ງເປັນການຝຶກປະສາດສຳຜັດທີຫົກຂອງເດັກນ້ອຍເນາະ ກໍຄືການໃສ່ຕາພິເສດ. ອັນນີ້ເດັກນ້ອຍຈະມັກຫຼາຍ. ເປີດໄຂ່ອອກມາແລ້ວມີຫຍັງບອກເຈົ້າເນາະ ມີເຄັກມ້ວນ. ຕໍ່ໄປມີຫຍັງ? ຕໍ່ໄປມີກະແລັມ ແລ້ວໃຫ້ເດັກນ້ອຍໃສ່ຕາພິເສດ ເລືອກເບິ່ງດູວ່າກະແລັມຢູ່ໃສເນາະ ແລ້ວຈະສົ່ງໃຫ້ ເດັກນ້ອຍກໍຈະເລືອກເອົາຂຶ້ນມາໃຫ້ເຮົາ. ຫຼັງຈາກນັ້ນກໍຈະມີກິດຈະກຳຫຼາຍໆອັນຕໍ່ໆໄປ ຈົນມາຮອດບັດຄຳ. ໂຊໜ້ອຍໜຶ່ງເນາະ ວິທີເຮັດບັດຄຳໃຫ້ເດັກອ່ອນ ໃຫ້ເດັກອ່ອນເບິ່ງ. ເຊິ່ງບັດຄຳໃນຫ້ອງຂອງເຮົາຈະມີ 250 ຫາ 300 ຄຳສັບແຕ່ລະຊົ່ວໂມງ. ເຮົາຈະມາເລີ່ມຕົ້ນກັນເລີຍ. ເລີ່ມຕົ້ນດ້ວຍບັດເງິນກີບ ແບບໄປເລີຍເນາະ 500 ກີບ 1,000 ກີບ 2,000 ກີບ 5,000 ກີບ 10,000 ກີບ 20,000 ກີບ 50,000 ກີບ 100,000 ກີບ. ຕໍ່ໄປ ໂມງຕົງ ມີ 1 ໂມງຕົງ 2 ໂມງຕົງ 3 ໂມງຕົງ 4 ໂມງຕົງ 5 ໂມງຕົງ 6 ໂມງຕົງ 7 ໂມງຕົງ 8 ໂມງຕົງ 9 ໂມງຕົງ 10 ໂມງຕົງ 11 ໂມງຕົງ 12 ໂມງຕົງ. ການນັບຄວາມໝາຍຕ່າງໆ ມີ ໜຶ່ງ ໜຶ່ງ ສອງ ສອງ ສາມ ສາມ ສີ່ ສີ່ ຫ້າ ຫ້າ. ໜ້ອຍ ຫຼາຍ ໝາກເລັ່ນໜ້ອຍ ໝາກເລັ່ນຫຼາຍ ຖົ່ວໜ້ອຍ ຖົ່ວຫຼາຍ ຜູ້ໂດຍສານໜ້ອຍ ຜູ້ໂດຍສານຫຼາຍ ມາລາຍໜ້ອຍ ມາລາຍຫຼາຍ ເລັກໜີບເຈ້ຍໜ້ອຍ ເລັກໜີບເຈ້ຍຫຼາຍ. ຫຼັງຈາກທີ່ເຮົາແປະໄປໄດ້ຊ່ວງໜຶ່ງເນາະ ເຮົາຈະມີເພງຂັ້ນລາຍການ ໃຫ້ເດັກນ້ອຍມີຄວາມມ່ວນຊື່ນ ແລ້ວກໍເພີດເພີນໄປກັບຊົ່ວໂມງຮຽນ ແລ້ວກໍດຶງສະມາທິຂອງເຂົາເຈົ້າກັບມາຄືນ. ມື້ນີ້ສາວຄູປາຄຳຈະມາເປີດເພງ ເພງວົງມົນໃຫ້ທຸກຄົນໄດ້ຟັງນຳກັນ. ຄຳຂອງເຮົາເລີຍ. ມົນ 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 ໂຕຂອງຂ້ອຍຄືຮູບວົງມົນ ມົນ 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 ຂ້ອຍກິ້ງໄປຫາທຸກໆຄົນ. ຕາເວັນກໍຄືວົງມົນ ໝາກໂມກໍຄືວົງມົນ ໝາກບານກໍຄືວົງມົນ ຕີນລົດກໍຄືວົງມົນ ຫຸ່ມເປົາກໍຄືວົງມົນ ໂຮງຮຽນກໍຄືວົງມົນ ໝາກກ້ຽງກໍຄືວົງມົນ ໜ່ວຍລົມກໍຄືວົງມົນ. ເພງວົງມົນ ວົງມົນ. ສາວຄູປາຄຳຢາກນຳສະເໜີທີ່ສຸດກໍແມ່ນການອອກກຳລັງກາຍຂອງເດັກອ່ອນ. ການອອກກຳລັງກາຍຂອງເດັກອ່ອນ ທາງໂຮງຮຽນທິຊິດາພວກເຮົາມີເພງອີກແລ້ວ. ໂຕນີ້ແມ່ນຜູ້ປົກຄອງເຮັດພ້ອມໆກັນເລີຍ. ໜຶ່ງ ສອງ ສາມ. ຈັບມືທັງສອງມື ຄ່ອຍໆຍົກຂຶ້ນທ້ອງຟ້າ ຄ່ອຍໆເອົາມືລົງມາ ຄ່ອຍໆຍົກຂຶ້ນທ້ອງຟ້າ ຄ່ອຍໆເອົາມືລົງມາ ຕັນ ຕັນ ຕັນ. ອີກເທື່ອໜຶ່ງ ຈັບມືທັງສອງມື ຄ່ອຍໆຍົກຂຶ້ນທ້ອງຟ້າ ຄ່ອຍໆເອົາມືລົງມາ ຄ່ອຍໆຍົກຂຶ້ນທ້ອງຟ້າ ຄ່ອຍໆເອົາມືລົງມາ ຕັນ ຕັນ ຕັນ. ຈົບແລ້ວ. ຫຼັງຈາກຈົບ ຜູ້ປົກຄອງກໍກອດລູກ ແລ້ວກໍບອກຮັກລູກເກັ່ງຫຼາຍ. ນອກຈາກການເຮັດກິດຈະກຳເພື່ອພັດທະນາສະໝອງເບື້ອງຂວາແລ້ວເນາະ ເຮົາກໍຍັງມີກິດຈະກຳພັດທະນາສະໝອງເບື້ອງຊ້າຍໄປຄວບຄູ່ກັນເລີຍເນາະ. ມື້ນີ້ສາວຄູປາຄຳຈະມານຳສະເໜີກິດຈະກຳສຳລັບເດັກອ່ອນເທື່ອແລກ ໜຶ່ງແມ່ນການຈັບປ່ອນ ເປັນການຝຶກກ້າມເນື້ອມືເນາະ ຈັບປ່ອນ. ສ່ວນຫຼາຍເດັກທີ່ຫຼຸດ 1 ປີລົງມາ ເພິ່ນຈະຮູ້ແຕ່ກັບ ແຕ່ຍັງບໍ່ທັນຮູ້ວາງເທື່ອ. ທາງເຮົາຮູ້ໃຫ້ນ້ອງປ່ອຍວາງ. ຕໍ່ໄປກໍຈະເປັນກິດຈະກຳສະໝອງເບື້ອງຊ້າຍຄືເກົ່າເນາະ ກໍຍັງຈະເປັນການເນັ້ນຝຶກກ້າມເນື້ອມືຄືເກົ່າ ເພາະວ່າເດັກອ່ອນຕ້ອງຝຶກກ້າມເນື້ອມືຫຼາຍໆ. ຖ້າເຂົາເຈົ້າໃຊ້ນິ້ວຖະໜັດໄດ້ໄວສ່ຳໃດ ສະໝອງເຂົາເຈົ້າແຮ່ງພັດທະນາໄດ້ໄວສ່ຳນັ້ນ. ເຊັ່ນ ໂຕນີ້ກໍແມ່ນອຸປະກອນທີ່ສາວຄູຂອງເຮົາປະດິດຂຶ້ນເອງ ເຊິ່ງເປັນອຸປະກອນການດຶງອອກ ໃຊ້ແຮງດຶງໜ້ອຍໜຶ່ງເນາະ ດຶງອອກໜ້ອຍໜຶ່ງ ດຶງອອກໜ້ອຍໜຶ່ງ ແລ້ວກໍຈະເຫັນເປັນຮູບໝາກສະຕໍເບີຣີ. ຜູ້ປົກຄອງກໍຕ້ອງປ້ອນຂໍ້ມູນ ສະຕໍເບີຣີ ຈະເອ ສະຕໍເບີຣີ ອັດມ້ຽນຄືນ ແລ້ວກໍດຶງ ດຶງໂຕຕໍ່ໄປ. ຫຼັງຈາກນັ້ນ ອູ້ ອຸປະກອນຄືມາຫຼາຍແທ້ໆ ກໍເປັນການຮຽງລຳດັບເນາະ ລຽງລຳດັບ ແຕ່ໃຫຍ່ຫານ້ອຍ ໃຫຍ່ຫານ້ອຍ ເປັນບ່ວງໝຸນໆເນາະ ໃຫຍ່ຫານ້ອຍ. ເຮົາກໍຈະເອົາອອກມາຈັ່ງຊີ້ ໃຫ້ເດັກນ້ອຍລຽງເຂົ້າ ໃຫຍ່ທີໜຶ່ງ ໃຫຍ່ທີສອງ ໃຫຍ່ທີສາມ ໃຫຍ່ທີສີ່ ແລ້ວກະນ້ອຍສຸດ. ບາຍບາຍ. ຫຼັງຈາກນັ້ນກໍຍັງມີການຟັງສຽງ ຟັງສຽງ ເພາະວ່າເດັກນ້ອຍຕ້ອງໄດ້ຟັງສຽງແນ່ນອນ. ເຮົາຈະໃຫ້ເດັກນ້ອຍຈັບອັນນີ້ແລ້ວຮຽນ ລູກໄດ້ຍິນສຽງຫຍັງບໍ່? ເຂົາກໍຈະປ້ອນຂໍ້ມູນເນາະ. ການຮຽນສຽງນີ້ກໍຈະບໍ່ແມ່ນມີແຕ່ສຽງໂຕນີ້ເນາະ ຈະມີຫຼາຍສຽງທີ່ຕາມໂປຣແກຣມຂອງເຮົາໄດ້ວາງໄວ້. ຫຼັງຈາກນັ້ນມາເຂົ້າຊ່ວງພາສາລາວ. ພາສາລາວເຮົາຈະມີບັດຄຳທີ່ຄູເຮົາປະດິດເອງອີກແລ້ວ ປ້ອນຂໍ້ມູນເຂົ້າໄປເລີຍ ບວກກັບສຽງເພງ ກ ໄກ່ ຂ ໄຂ່ ທີ່ເຮົາມີ. ຫຼັງຈາກເປີດເພງແລ້ວ ເຮົາກໍຈະມາປ້ອນຂໍ້ມູນ ວ ວີ ບ ວີ ພະຍັນຊະນະລາວທຸກຕົວ ແມ່ນຄູຂອງເຮົາໄດ້ປະດິດອຸປະກອນຂຶ້ນມາເອງໝົດເລີຍ. ຫຼັງຈາກຕົວນີ້ກໍຈະແມ່ນການປ້ອນຂໍ້ມູນອະໄວຍະວະອີກເນາະ. ທ່ານອາດຈະຄິດວ່າອະໄວຍະວະນີ້ບໍ່ສຳຄັນ ບໍ່ຈຳເປັນສອນກໍໄດ້ ຖ້າເຮົາບໍ່ສອນລູກກໍບໍ່ໄດ້ເນາະທ່ານເນາະ. ຫົວເຂົ່າ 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 ຄູເວົ້າແຕ່ວ່າຜູ້ປົກຄອງຕ້ອງສຳຜັດເນາະ ສຳຜັດ ສຳຜັດແລ້ວກໍບອກ ປ້ອນຂໍ້ມູນໃຫ້ລູກທຸກໆຄັ້ງເລີຍ. ອະໄວຍະວະນີ້ກໍຈະປ່ຽນ ປ່ຽນ ປ່ຽນໄປແຕ່ລະອາທິດ. ຢ່າງແລກເຮົາກໍຈະມີອັດຄລິບນັບໃຫ້ເດັກນ້ອຍຟັງ. ຖ້າເປັນເດັກນ້ອຍອາດຈະເລີ່ມແຕ່ 1 ຫາ 30 ເນາະ ເປັນການນັບລູກຄິດຊື່ໆ ແລ້ວກໍເປີດເພງ. ມື້ນີ້ສາວກຸປະຄຳຈະມາເປີດເພງ 1 ຫາ 30 ໃຫ້ເບິ່ງວ່າເວລາທີ່ເຮົາສອນໃນຫ້ອງເຮົາເຮັດແນວໃດແດ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ແລ້ວກໍຕໍ່ ຕໍ່ ຕໍ່ໄປຈົນຮອດ 30 ເນາະ. ຕອນຕໍ່ໄປກໍແມ່ນອຸປະກອນທີ່ຄູເຮົາປະດິດຂຶ້ນມາຄືກັນ ເປັນການຮຽນຈຳນວນ. ເຮົາຈະມາເບິ່ງຖ້ວຍ ມີຖ້ວຍມີເລກ 1 ຫາ 3 ການປ້ອນຂໍ້ມູນຕົວເລກ ໜຶ່ງ ສອງ ສາມ ເຮົາຕ້ອງຊີ້ ແລ້ວກະເວົ້າອອກສຽງທຸກໆຄັ້ງ. ຫຼັງຈາກນັ້ນສາວຄູຈະໃຫ້ແບບວ່າ ໜຶ່ງ ເອົາຊ້າງມາໃສ່ໜຶ່ງໂຕ ສອງ ກໍເປັນສອງໂຕເນາະ ເອົາຊ້າງມາໃສ່ສອງໂຕ ແບບນີ້ ແລ້ວກະຕໍ່ໆໄປ ທຸກໆຄັ້ງຕ້ອງປ້ອນຂໍ້ມູນເນາະ. ແລະໃນການຮຽນເລກ ນອກຈາກລູກຄິດ ແລະການຮຽນຕົວເລກແລ້ວ ທາງເຮົາກໍຍັງມີບັດຄຳ ແລ້ວກະເອີ້ນວ່າເປັນຫວີເນາະ. ມື້ນີ້ເຮົາຈະມາຮຽນບວກໜຶ່ງ ເຮົາຈະໃຫ້ເດັກນ້ອຍເບິ່ງເລີຍ ໜຶ່ງບວກໜຶ່ງ ໜຶ່ງບວກໜຶ່ງເປັນສອງ ສອງບວກໜຶ່ງເປັນສາມ ສາມບວກໜຶ່ງເປັນສີ່. ຫຼັງຈາກແປດໝົດແລ້ວ ເຮົາຈະມີເພງບວກເປີດໃຫ້ເດັກນ້ອຍ ໜຶ່ງບວກໜຶ່ງເປັນສອງ ສອງ ສອງບວກໜຶ່ງເປັນສາມ ສາມ ແລະຕໍ່ໆໄປຈົນຮອດເກົ້າບວກໜຶ່ງເນາະ. ທ່ານເຫັນແລ້ວບໍ່? ການມາຮຽນທີ່ທິດານີ້ມັນທັງມ່ວນ ແລະທັງໄດ້ຄວາມຮູ້ໄປພ້ອມໆເລີຍ. ການອ່ານນິທານໃຫ້ເດັກອ່ອນກໍຈະເປັນນິທານທີ່ງ່າຍໆເນາະ ບໍ່ມີຕົວໜັງສືຫຼາຍ ມີແຕ່ຕົວ ມີແຕ່ຮູບພາບເປັນສ່ວນໃຫຍ່. ຄູກໍຈະອ່ານ ອ່ານ ອ່ານໄປໃຫ້ເດັກນ້ອຍລຶ້ງຟັງແຕ່ຢ່າງນ້ອຍເປັນວ່າ ໂອ້ ລາວຈະຂີ່ຈະລຸດ ລາວຈະກ້າບໍ່ເນາະ? ຕໍ່ໄປ ໂອ້ ລາວເບິ່ງລາວຄືຢ້ານແທ້. ເຮົາຈະເລົ່າແບບສັ້ນໆເນາະ ໃຫ້ເດັກນ້ອຍພໍເຂົ້າໃຈ. ຫຼັງຈາກນັ້ນເຮົາກໍຮ້ອງເພງລາວພ້ອມໆກັນເລີຍ. ຂໍລາກ່ອນທຸກໆຄົນ ຂໍລາກ່ອນ. ຫຼັງຈາກທີ່ເຮົາເປີດເພງລາແລ້ວເນາະ ເດັກນ້ອຍກໍຈະຮູ້ວ່າ ໂອ້ ລາແລ້ວ ແລ້ວກໍຈະໄດ້ເມືອກອດສາວຄູ ແລ້ວກໍຈະກັບບ້ານທຸກຄົນເລີຍ. ຈົບແລ້ວ ມື້ນີ້ໂປຣແກຣມເດັກອ່ອນອາຍຸຫຼຸດ 1 ປີລົງມາ. ຖ້າມີຫຍັງຜິດພາດ ສາວຄູປະຄຳກໍຂໍໂທດຂໍອະໄພໄວ້